ນີ້ໆ ຮູມັນ ຮູມັນ ນີ້ໆ ນີ້ໆ ໂອ້ ໄປຊະແລ້ວ ຂຸດອຽນ ຂຸດອຽນ ນີ້ຄືຂຸດອຽນ ມາ ເກັ່ງນີ້ຫວ່າ ເກັ່ງນີ້ຫວ່າ ອຸ້ຍ ເປັນຕາຢ້ານ. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຫຼັງຈາກທີ່ເຮົາຫ່າງຫາຍໄປເກືອບເຄິ່ງເດືອນເນາະ ສາເຫດກໍຄື ນີ້ ເຈັບແຂ້ວ ເຈັບແຂ້ວເນາະ ຄືແຂ້ວຊາວກຳລັງອອກນະ ແຂ້ວກຳລັງອອກເນາະ ແຂ້ວສຸດທ້າຍ ແລ້ວກະອັນນີ້ກໍເປັນໄຂ້ເນາະ ມາເຈັບພ້ອມກັນ ກໍເລີຍວ່າໄດ້ຫາຍໄປເປັນເດືອນ ຄືເດືອນນີ້ເວົ້າງ່າຍໆ ຄືເຮົາບໍ່ໄດ້ເຮັດຫຍັງເລີຍ ນອນຢູ່ບ້ານເກືອບ 10 ປາຍມື້ເນາະ. ຕອນນີ້ເຮົາກັບມາແລ້ວ ຕອນນີ້ເຮົາຊິໄປໃສສາວຄູ? ເຮົາຊິໄປຂຸດອຽນເດີນະ ບໍ່ຮູ້ວ່າມັນມີບໍ່ມີເນາະ ເຮົາຊິໄປ ຄືຕື່ນເຕັ້ນແຮງ ຫຼັງຈາກທີ່ເຮົາບໍ່ໄດ້ມາສວນດົນໆເນາະ ຄິດຮອດສວນ. ແລ້ວກໍຕອນນີ້ກໍເຂົ້າໜ້າແລ້ງແລ້ວພີ່ນ້ອງ ເຂົ້າລະດູແລ້ງແລ້ວ ກໍມັນຈະມີເປັນລະດູແບບວ່າໃບໄມ້ຫຼົ່ນນະ ໂອ້ ແບບມັນຈະ ລະດູນີ້ເຂົາເອີ້ນວ່າລະດູເຫງົານອນເນາະ. ເຮົາວ່າເວລາຄືຄິດຮອດແຕ່ສະໄໝຕອນຮຽນໜັງສືເນາະ ລະດູນີ້ນີ້ ໂອ້ ຢາກນອນ ເຫງົານອນ ແລ້ວກໍແຮງມາຢູ່ປ່າແບບນີ້ເນາະ ໄດ້ຍິນສຽງຈັກຈັ່ນຮ້ອງ ແລ້ວກໍແບບມັນຈະມີຈັກຈັ່ນຊະນິດໜຶ່ງທີ່ຮ້ອງແບບ ໂອ້ ຮູ້ສຶກເວລາຟັງສຽງແລ້ວກໍຮູ້ສຶກແບບວ່າເຮົາອາໄລອາວອນຫັ້ນນະ ບວກກັບນົກຕັງລໍເນາະ ນົກຕັງລໍ ຫຼືວ່ານົກໂພລະດົກຫັ້ນນະ ລະດູນີ້ແຫຼະມັນມັກຮ້ອງແຮງເນາະ ຮ້ອງແລ້ວກໍເຮົາຄືວ່າຮູ້ສຶກວ່າແບບຢາກນອນ ແລ້ວກໍອາໄລອາວອນຈັ່ງໃດບໍ່ຮູ້ເນາະ. ນີ້ຄືສະເໜ່ຂອງທຳມະຊາດ. ໂອເຄ ຕອນນີ້ເຮົາຊິໄປຂຸດອຽນ ຫຼືວ່າປາໄຫຼກັນເດີ. ດຽວຢູ່ພີ້ເນາະ ອີກບໍ່ກີ່ມື້ກໍເຂົາຊິຮອດລະດູແບບວ່າຖາງໄຮ່ອີກແລ້ວພີ່ນ້ອງເອີຍ. ລະດູການແຕ່ລະປີມັນກໍຈະໝູນວຽນກັບມາແບບນີ້ແຫຼະ ຖາງໄຮ່ ແລ້ວກໍມີຫຍັງເຮັດຫຼາຍໆຢ່າງ. ປີນີ້ເຮົາກໍຊິຖາງອັນນີ້ອອກໝົດ ແລ້ວກໍຊິປູກໝາກນາວ ຊິປູກໝາກນາວ ແລ້ວກໍຝັ່ງນີ້ເນາະ ຝັ່ງນີ້ເຮົາຊິຖາງອອກໝົດ ແລ້ວກໍຊິປູກຫຍ້າເນາະ ຫຍ້າວົວ ຫຍ້າຄວາຍຫັ້ນນະ ຊິລ້ຽງງົວ ຊິລ້ຽງຄວາຍ ຖາງອອກໝົດ. ແລ້ວກໍໂຕໃດທີ່ເປັນແບບວ່າດິນເຮົາ ແລ້ວຊິຖາງອອກໝົດເນາະ ແລ້ວກໍຊິປູກຫຍ້າໃສ່ພີ່ນ້ອງ. ນີ້ນ້ຳກໍເລີ່ມແບບວ່າແຫ້ງລະ ຫຼາຍຄົນສົງໄສວ່ານ້ຳໂຕນີ້ແຫ້ງ ແບບວ່າແຫ້ງເລີຍບໍ່? ບໍ່ມີເດີ ມັນກໍປະມານນີ້ຕະຫຼອດເນາະ ມັນເປັນນ້ຳທຳມະຊາດຢູ່ແລ້ວນະ ນ້ຳຫ້ວຍບໍ່ມີແຫ້ງເດີ. ເພາະວ່າຢູ່ອັນຕົ້ນນ້ຳພຸ້ນ ເຮົາບໍ່ໄດ້ຖາງໄຮ່ຖາງສວນຫຍັງເດ້ ເຂົາຄຸ້ມຄອງໄວ້ເດ້. ເຮົາຊິໄປຂຸດອຽນກັນ. ໂອ້ ຄິດຮອດເນາະ ຄິດຮອດປ່າ ແມ່ນບໍ່ສາວຄູ? ຫຼັງຈາກບໍ່ໄດ້ເຂົ້າມາ ຕອນນີ້ສາວຄູຍັງເວົ້າບໍ່ໄດ້ດີເທື່ອ ບວມໆຢູ່ ເຈັບແຂ້ວ. ຖ້າໃຜຈຳໄດ້ ຄືວ່າຄັ້ງໜຶ່ງເຮົາເຄີຍຈັບປາຢູ່ນີ້ແລ້ວເນາະ ຕອນນີ້ນ້ຳແຫ້ງແລ້ວກໍຊິຈັບອຽນກັນ ໜ້າຈະມີຫັ້ນນະ ເຮົາກໍເລີຍວ່າທົດລອງມາຂຸດເບິ່ງ. ຄິດຮອດ ຄິດຮອດປ່າ ແບບວ່າຄືເຂົາເວົ້າເນາະ ຈຸດໃດທີ່ແບບວ່າເຮົາບໍ່ຢູ່ ເຮົາຖິ້ມປະດົນໆ ມັນກໍຊິຫ່າງເຫີນ ແລ້ວກໍຄືຮູ້ສຶກວ່າສວນເຮົາກາຍເປັນບ້ານຮ້າງແລ້ວ ບໍ່ໄດ້ມາ 10 ປາຍມື້. ນີ້ເຮົາຊິຂຸດຢູ່ນີ້ເດີພີ່ນ້ອງເດີ ບໍ່ຮູ້ວ່າມີບໍ່ມີ. ຕອນນັ້ນເຫັນເຕົ່າຢູ່ນີ້ ສາວຄູແມ່ນບໍ່? ເຮົາເຄີຍຈັບເຕົ່າຢູ່ນີ້ ແລ້ວກໍໄປປ່ອຍຢູ່ໜອງເຮົາ. ນີ້ເຮົາຊິທົດລອງຂຸດກ່ອນ ໃຊ້ສາວຄູເປັນຕາກ້ອງ ລອງເບິ່ງກັນເດີ. ໄມ່ຮູ້ ໄມ່ຮູ້ ໄມ່ຮູ້. ເອົ້າ ລືມເອົາເກີບມາ. ບໍ່ມີເກີບນີ້ເດີ. ໂອ້ຍ ເກີບນີ້ເຂົ້າໄດ້. ເອົາ ລືມເອົາກັບໄຟມາອີກ ເອົາກັບໄຟມາຈຸດອັນນີ້. ໜ້າຈະມີແຕ່ວ່າຕົງນີ້ໝົດນີ້ແຫຼະ ເອົາມືຈົກໆ. ມີ ມີ ມີ. ຮູ້ຈະໄດ້ວ່າມີ. ມີຮູ ມັນຈະຢູ່ບວກ ຈະຢູ່ແບບວ່າແບບບົກແບບຕົມແບບນີ້ແຫຼະ ປາອຽນ ອຽນ ຫຼືວ່າປາໄຫຼ ພາສາໄທເອີ້ນວ່າປາໄຫຼບໍ? ບ້ານເຮົາເອີ້ນວ່າໂຕອຽນ. ໂອ້ ນີ້ໆ ນີ້ເຫັນໂຕໜຶ່ງແລ້ວ. ໃສ່ ໃສ່ ນີ້ໆ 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 ໂຕນ້ອຍ ຕົວໃດ ຕົວໃດ ໄອ້ສຸດ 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 ເອີຍ ເອີຍ ເອົາ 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 ຕົວໜ້ອຍ ນີ້ ອຽນ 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 ເອົາ ແກະເສື້ອກ່ອນ ເອົາ ແກະເສື້ອກ່ອນ ເອົາ ມີເສື້ອເນາະ ຮະ ມີເອົາເນາະ ມີ ເຮົາສັງເກດຈັ່ງໃດວ່າມັນມີ ມັນມີຫູ ໂອເຄ ດຽວລຸ້ນນຳກັນເດີພີ່ນ້ອງ ສັກຄູ່ ລຸ້ນເດີ ໂຕໃຫຍ່ນີ້ຈະຢູ່ໂຕເລິກ ຂຸດອຽນ ຂຸດອຽນ ນີ້ ນີ້ ຫູມັນ ຫູມັນ ນີ້ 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 ອ້າ ໂອ້ ໄປຊະແລ້ວ ອ້າ ອ້າ ຂຸດອຽນ ຂຸດອຽນ ນີ້ຄືຂຸດອຽນ ມາ ເອີ ເກັ່ງນີ້ຫວ່າ ເກັ່ງນີ້ຫວ່າ ເອີ ໂອ້ຍ ເປັນຕາຢ້ານ ນ້ອງບໍ່ເຄີຍກິນໄດ້ຢ້ານ ແມ່ນຫວາ ນີ້ ນີ້ ມີຫູ ນີ້ ນີ້ ໂອ້ ນີ້ ນີ້ ໂອ້ຍ ປາ ປາ ຮະ ປາ ປາ ປາຫວາ ປາຄໍ ເອີ ນີ້ຄືວິທີການຫາກິນໜ້າແລ້ງເດີພີ່ນ້ອງເດີ ເອົາ ບໍ່ມີນ້ຳໂລ ຄິດວ່າບໍ່ມີຫຍັງໂຫເດ້ ເອີ ເກັ່ງ ເກັ່ງ ຫຍອກ ມີວິທີຂອງໃຜຂອງມັນເນາະ ເຫັນຫາງມັນ ເຫັນຫາງມັນ ຕົວນ້ອຍ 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 ນີ້ຄືວິທີຫາໂຕອຽນ ຫຼືວ່າປາຫຼາຍຂອງອາຄາ ເອົາມືງົມໆແບບນີ້ເລີຍ ໂອ້ ຕາລາຍໝົດແລ້ວ ນີ້ບໍ່ໄດ້ມີນ້ຳອອກມາ ມີຮູນີ້ຕ້ອງມີແນ່ນອນ ແຕ່ວ່າບັນຫາຂອງມັນນີ້ຊິນ້ອຍຫຼືຊິໃຫຍ່ເຮົາບໍ່ຮູ້. ມັນມີແລ້ວ ເຂົ້າໄປໃນແລ້ວນະ ບໍ່ແມ່ນ ເຂົ້າໄປຄູມັນນະ ມັນມາທາງນີ້ ນີ້ເຮີ ຢູ່ນີ້ເຮີ ຮະ ມັນຢູ່ນີ້ເນາະ ຮະ ເມື່ອຍມື ຄືຕົມເລີຍເນາະ. ໂອ້ຍ ຫາຍທາງນີ້ນະ ໂອ້ ຕົວນີ້ງອກເລີຍ ໂອ້ ແຮງລະ ແຮງລະ ຮະ ໂອ້ໂຫ ແອບຫົວໂດດເຂົ້າມາ ປາກັ້ງ. ວິທີຫາງ່າຍ ແຕ່ວ່າຈັບບໍ່ໄດ້ ຈັບບໍ່ໄດ້ ຈັບບໍ່ງ່າຍ ມັນຍາກ ຈັບຍາກເຮີ້ຍ ຕົວອຽນຈັບຍາກ. ເມື່ອຍ ເມື່ອຍ ຕົວໃດ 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 ຕົວໜ້ອຍ ຕົວໜ້ອຍ ຈັບຍາກເນາະ ຈັບຍາກ ໂອ້ ຕາຢ້ານ ງູປາ ງູນ້ຳ ແມ່ນຊິບໍ່? ຮຽບຮ້ອຍ ຫາຍແລ້ວ ໄວສຸດ ໄວປານຈະຫຼວດ. ຮຽບຮ້ອຍ ຫາຍແລ້ວ ເຫັນແຕ່ຫາງ ເຫັນຫາງມັນແລ້ວກໍຫາຍເລີຍ ໄວໂພດ ໂອ້ ໂອ້ ໄວຈັງ ໄວເກີນ. ສ່ວນ ໄອ້ສ່ວນ ໄປ ທຸກຄົນ ຕອນນີ້ເຮົາກໍອອກມາແລ້ວ ແຕ່ວ່າຫາບໍ່ໄດ້ຫຼາຍ ເນື່ອງຈາກວ່າມັນຂຸດຍາກໂພດ ມັນເລິກ ກໍເລີຍວ່າແຮງເຮົາບໍ່ມີເດ້ ເປັນໄຂ້ຫາດີແລ້ວກໍແຮງບໍ່ມີ ບໍ່ມີແຮງຂຸດ ກໍເລີຍວ່າໄດ້ສ່ຳນີ້ ພໍໄດ້ກິນ. ໄປລ້າງກ່ອນ. ນີ້ ຊ່ວຍໆ ມານີ້ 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 ມີແຕ່ໄທ ມີແຕ່ໄທ. ທຸກຄົນ ຕອນນີ້ເຮົາກໍຊິກັບບ້ານກັນແລ້ວ ເນື່ອງຈາກວ່າມັນມີຂີ້ຕົມຫຼາຍ ແລ້ວກໍເຮົາກໍເປັນຫວັດເປັນໄອຫາດີ ແລ້ວກໍບໍ່ມີແຮງຂຸດ ພໍໄດ້ກິນຢູ່. ໜ້ານີ້ຖ້າໄປໜ້າແລ້ງແບບນີ້ ນ້ຳຈະແຫ້ງ ແລ້ວກໍຈຸດທີ່ເຄີຍມີບວກ ເຄີຍມີຕົມຫັ້ນນະ ມັນຊິມີໂຕອຽນຢູ່ ຫຼືວ່າພວກປາຄໍ່ ຫຼືວ່າພວກກົບ ກົບເນາະ ພວກກົບມັນຍັງຈະຢູ່ໃຕ້ພື້ນດິນແບບນີ້ນະ. ລອງໄປຫາຂຸດເບິ່ງ ບ້ານໃຜມີບວກມີຕົມເນາະ. ໂອເຄ ຖືວ່າເປັນຄລິບທີ່ເຮົາກັບມາເຮັດຄລິບຫຼັງຈາກເປັນໄຂ້ມາ 9 ມື້ 10 ມື້ເນາະ ເຮົາຊິກັບມາເຮັດປົກກະຕິເນາະ. ຖ້າໃຜມັກຄລິບແບບບ້ານໆ ກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍໄວ້ເນາະ ເວລາຂ້ອຍລົງຄລິບແລ້ວຈະໄດ້ເຫັນ. ເຈີກັນໃໝ່ໃນຄລິບໜ້າທຸກຄົນ ສະບາຍດີ.